ນີ້ເຂົາເຈົ້າຊິຍິງຄືຈັ່ງຊີ້. ໂອ້ ໂອ້ ອັນນີ້ມັນ ຕົວຈິງ. ອຸ້ຍ ສະດຸ້ງ. ດັງໄຟມັນຮ້ອນວ່າອະໄລ ມັນແຕກຂຶ້ນມາ. ອໍ ມັນເກີດຂຶ້ນຢູ່ໃນເຮືອນເຮົາເລີຍ. ຊຶ່ງວ່າປົກກະຕິແລ້ວເຮົາກໍບໍ່ໄດ້ຮູ້ຂະໜາດນີ້. ແມ່ນໆ. ຕອນເຮົາຮຽນຢູ່ໃນປຶ້ມແມ່ນບໍ່ທຸກຄົນ ມັນກໍຈະມີຢູ່ຂໍ້ມູນຕ່າງໆ ຮູບກໍແນບມາຢູ່ ແຕ່ກໍຮູບບໍ່ມີສີ. ແມ່ນ ມັນເຄື່ອນໄຫວບໍ່ໄດ້. ເຄື່ອນໄຫວບໍ່ໄດ້. ເປັນພາບຊື່ໆ ບໍ່ໄດ້ເຫັນວ່າມັນລະເບີດຈັ່ງໃດ. ແລ້ວເຮົາບໍ່ໄດ້ສຳພາດເຖິງຄົນທີ່ຖືກອີ່ຫຼີ. ສະບາຍດີ ຕ້ອນຮັບເຂົ້າສູ່ຊ່ອງ We Channel ກັບຊ່ວງ We React ກັນເນາະທຸກຄົນ. ມື້ນີ້ຢູ່ກັບໂປເຕ້ ເປີ້ນ ແລ້ວກະສົມບູນເອງເນາະ. ສາມາດໄປຕິດຕາມ IG ຂອງພວກເຮົາໄດ້ຢູ່ດ້ານລ່າງນີ້ເລີຍເນາະ ເພື່ອແບບສະໜັບສະໜູນຜົນງານຕໍ່ໄປຂອງພວກເຮົາໄດ້. ແມ່ນແລ້ວ. ເຊິ່ງມື້ນີ້ເຮົາຈະມາ react ເປັນພາກພາສາລາວກັນເລີຍເນາະ ເພາະວ່າວິດີໂອທີ່ເຮົາຈະມີມາ react ນີ້ແມ່ນຄົນລາວເປັນຄົນຜະລິດອອກມາ. ເຂົາເຈົ້າເຮັດອອກມາເພື່ອທີ່ຈະສະແດງເຖິງ ຜົນກະທົບຂອງລະເບີດເນາະ ທີ່ຍັງຕົກຄ້າງຢູ່ໃນປະເທດລາວ. ເຊິ່ງຈະເປັນແນວໃດກັນນັ້ນ ໄປເບິ່ງກັນເລີຍ. ໂອເຄ ໄປທຸກຄົນ. ເຢ້. ອັນນີ້ມັນຢູ່ປະເທດລາວແມ່ນບໍ່? ຢູ່ປະເທດລາວນີ້ແຫຼະ. ລະເບີດບໍ່? ບໍ່ວ່າ ບໍ່ໜ້າຈະ ເປັນຊິຫວາ. ອັນນີ້ແມ່ນເຄື່ອງແທກຕິບໍ ວ່າແບບມັນຢູ່ໃສ? ອໍ ໜ້າຈະແມ່ນ. ບໍ່ມາໄວ້ຕິບໍ? ແບບມາໄວ້ ບໍ່ມາໄວ້ລະເບີດເລີຍບໍ? ແບບເອົາວາງໄວ້ລະເບີດເລີຍບໍ? ບໍ່ ແບບໜ້າຈະແມ່ນເຄື່ອງແທກມັນຕິ. ເຂົາເຈົ້າເກັບກູ້ລະເບີດ. ອັນນີ້ເປັນອົງການຂອງຄົນລາວ ແມ່ນລະ ທີ່ເຮັດເພື່ອຊ່ວຍຄົນລາວໃນປະເທດເຮົາ. ລາວຊ່ວຍລາວ. ລາວຊ່ວຍລາວ. ຢາກຮູ້ວ່າສຽງນີ້ເປັນຫຍັງ. ດຽວຖ້າເບິ່ງ. ດຽວຖ້າເບິ່ງນຳກັນ. ໂອ້ ເຄື່ອງວັດແທກມັ້ງວ່າ. ບໍ່ແມ່ນເຂົາເຈົ້າສຽບແລ້ວແຕກຫວາ? ບໍ່ດອກ ແຕກເຂົາເຈົ້າກໍບໍ່ຢູ່ໃນຫັ້ນແຫຼະເນາະ. ແມ່ນແລ້ວ ມັນຈະເປັນຄື້ນແມ່ນບໍ່? ກວດເບິ່ງວ່າໂຕໃດແຕກຫຼືບໍ່ແຕກຕິ ບໍ່ແນ່ໃຈ. ເຄື່ອງມືເຂົາເຈົ້າ. ນີ້ເຂົາເຈົ້າຊິຍິງຄືຈັ່ງຊີ້. ໂອ້ ໂອ້ ອັນນີ້ມັນຍັງບໍ່ແຕກ. ແມ່ນ ແຕ່ວ່າເຈົ້າວາງໄວ້ຫັ້ນແຫຼະ. ອັນນີ້ຄືຈິງໆເລີຍ ທີ່ວ່າແບບມັນແຕກແທ້ໆຫັ້ນນະ. ແຕ່ວ່າເປັນຕາຢ້ານ. ເປັນຕາຢ້ານ. ແຕກແທ້ໆເລີຍຫວາ? ເອົາ ເທີກໍດູຊິ. ແບບບາງເທື່ອເອົາຈາກສາຍ ມັນບໍ່ແມ່ນເອຟເຟັກໜັງເດີ ອັນນີ້ເດີ. ຄວັນ ຄວັນຂອງຈິງ. ເຮົາເຫັນນ້ອຍໆເນາະ ຄວາມຈິງນະໂຄດໃຫຍ່ເລີຍ. ເຂົາເຈົ້າຖ່າຍມຸມໄກເດ້. Surviving the Peace. ໂອ້ ຄັກເວີຍ. ອັນນີ້ຄົນລາວເຮັດແບບໂປຣດັກຊັນດີນະ. ຕ້ອງຊື່ນຊົມເລີຍອະ. ສ່ວນຫຼາຍມັນຍັງບໍ່ແຕກກໍຢູ່ ຕື່ນນອນຂຶ້ນມາແລ້ວກໍຮູ້ສຶກອັນ ຕື່ນຂຶ້ນມາແລ້ວຜົວເອົາເລີຍບໍ່ໄດ້ເນາະ ຄິດແຕ່ວ່າເຮັດວຽກເຮັດງານ ແລ້ວມີແຕ່ເຮົາຜູ້ດຽວ. ເຂົາເຈົ້າສຳພາດນຳ ຜົວເຮັດຊ່ວຍ ບໍ່ໄດ້. ອັນນີ້ສາລະຄະດີເລີຍເດ້ນີ້. ແມ່ນ. ເປັນຕາ ໂອ້ຍ ໜ້າສົນໃຈນະ ໜ້າສົນໃຈ. ໃຈ. ໃຈກໍບໍ່ຄືເກົ່າ ຢາກໃຈຮ້າຍ ແບບເຮົາເກີດແລ້ວເຮົາຄິດມັນເສຍໃຈເດ້ເນາະ. ເຮົາເກີດມາເນາະ ແຕ່ເກີດມາກໍໄດ້ 20 ປາຍປີ ບໍ່ຢູ່ນີ້ເນາະ ແຕ່ງງານໄດ້ 4 ປີນີ້ແຫຼະ. ລາວ 20 ປີ. ສ່ຳໆເຮົາ. ບໍ່ ລາວຢູ່ນີ້ໄດ້ 20 ປາຍປີ. ອໍ ແຕ່ບໍ່ໝາຍຄວາມວ່າ ສອງຄົນລູກກັບເຈົ້າ ອາຍຸຜູ້ກົບຂຶ້ນມີ 3 ປີປາຍລະ ຜູ້ທີສອງນີ້ 2 ປີ. ອໍ ບໍ່ແມ່ນຜູ້ນີ້ຫວາ ທີ່ວ່າຖືກລະເບີດນະ? ແມ່ນ ກໍໜ້າຈະແມ່ນ ແຕ່ວ່າເຮົາກໍແບບເບິ່ງໆໄປກ່ອນ. ນຶກບໍ່ຝັນວ່າຈະເກີດອຸບັດຕິເຫດເລີຍເນາະ. ເອົາໄປດັງໄຟຢູ່ເລື້ອຍເດ້ ຫຼັງບ້ານເບາະ ກໍບໍ່ເປັນຫຍັງຫັ້ນນະ. ແລ້ວມັນກໍບໍ່ຮູ້ວ່າມີລະເບີດ ມັນກໍ ບໍ່ຮູ້. ດັງໄຟມັນຮ້ອນວ່າ ແລ້ວມັນແຕກຂຶ້ນວ່າ. ໂອ້ ມັນເກີດຂຶ້ນຢູ່ໃນເຮືອນລາວເລີຍ. ມືນຕາກໍບໍ່ເຫັນຫຍັງແລ້ວເດ້. ເຈັບ ມັນມຶນໝົດແລ້ວນະ ມັນເຈັບ. ເອົາເປັນຫຍັງຖືກກັນເດ້. ໄຫ້ ໄດ້ຍິນສຽງແຕກ ແລ້ວແລ່ນໄປເບິ່ງວ່າແມ່ນຜົວ ແລ້ວກໍເລີຍໄຫ້ຂຶ້ນ ຮູ້ສຶກຢ້ານກົວຫຼາຍ. ໄປຢູ່ໂຮງໝໍໄດ້ 28 ວັນ. ເກືອບເດືອນໜຶ່ງ. ອັນນີ້ເມຍລາວເປັນ ເທີຖືກລະເບີດແຕກແລ້ວແບບຕື່ນມາແບບບໍ່ເຫັນຫຍັງເລີຍ. ລະເບີດຖືກ ທາງເຈົ້າກໍມີຖືກຂານີ້ ແຖວເຂົ່ານີ້ ແລ້ວກໍມານີ້ ທ້ອງນີ້ ນີ້ ແລ້ວແຂນ ສອງກ້ຳນີ້ ມື ແລ້ວກັບໜ້ານີ້ ຕານີ້ ຖືກເບິດ ໜ້ານີ້ ແຖວໜ້ານີ້ມຸ່ນເບິດເລີຍນະ ມັນຖືກນະ ຖືກແຕ່ສີ່ຫ້າບ່ອນນີ້. ແຕ່ໃຄ ແຕ່ລາວຍັງລອດມາໄດ້ເນາະ. ເຫັນແມ່ໄປເຮັດວຽກເນາະ ເຮົາຈຶ່ງຮູ້ສຶກເສຍໃຈເລີຍ ຢາກໄປເຮັດວຽກ ແຕ່ເພາະໄປບໍ່ໄດ້. ນັ້ນແຫຼະເນາະ. ກັບວັນນີ້ກັບໄປ ຕົວລາວ ວຽກນີ້ແຫຼະ ກໍພໍແຕ່ຍົວະລູກເມຍເຮັດວຽກ ກໍໃຫ້ເພື່ອນຊື່ໆ. ເມຍກໍເປັນຄົນໄປເຮັດວຽກ. ເພາະລາວບໍ່ເຫັນຮຸ່ງເດ້. ອໍ ແປວ່າດຽວນີ້ບໍ່ເຫັນເລີຍ. ແມ່ນ. ເຈົ້າຍັງວ່າຕາບອດ ເລີຍກໍບໍ່ເຫັນ ມືດໄປເລີຍວ່າ. ບໍ່ໜ້າ ລະເບີດ ບໍ່ໜ້າຈະເຫັນແລ້ວ. ແລ້ວກໍລາວເອົາລູກໃຫ້ເມຍຢູ່. ເບິ່ງ ແຕ່ວ່າເຂົາລັກໄປບໍ່ທັນເຫັນ ແລ້ວກໍບໍ່ສ້າງກິນນ້ຳຂອງເຈົ້າລະ. ແຮງເຈັບເລີຍ ບໍ່ເຫັນໜ້າລູກຕົວເອງນະ. ນອນເລີຍເດີນະ ນອນເລີຍເດີ ນອນເດີ. ຄິດວ່າເຮົານີ້ຜູ້ໜຶ່ງອະ ຜູ້ອັນຫາເງິນຫາຄຳ ແລ້ວກໍຫາຢູ່ຫາກິນຢູ່ໃນພາຍໃນຄອບຄົວເນາະ. ພໍ່ກໍເຖົ້າແລ້ວເດ້ ແມ່ກໍນັ້ນລະ ເມຍກໍພວກຜູ້ຍິງຫາບໍ່ໄດ້ດອກ ຫາເງິນຍາກ ແຕ່ກັບເຈົ້ານີ້ແຫຼະເປັນຜູ້ຫາຕອນນັ້ນ. ໂອ້ ຄືວ່າຍາກຫຼາຍ ອັນທີ່ມາດູແລຄອບຄົວກໍ ອັນຜູ້ດຽວກໍຍາກຫັ້ນແຫຼະ. ນັບຖືຄົນເຮັດແບບສາລະຄະດີຕົວນີ້ນະ ເປັນແບບ ແມ່ນ ເກັ່ງອະ ພາບກໍງາມ ແບບໂປຣດັກຊັນດີ. ຫາເງິນຫາຄຳ ເພິ່ນຊິຫາເງິນມາໃຫ້ບັດນີ້ ລ້ຽງລູກວ່າ ຮອດໄປຫາໂຮງຮຽນອີກ. I feel like if I'm getting older and my eye cannot see, and then my children ໃຜແປ? ຜູ້ແປ ຜູ້ແປພາສາ. So my children field assistant will go to school. ເຂົາເອີ້ນຫຍັງເກາະ ຜູ້ຊ່ວຍພາກສະໜາມຫັ້ນນະ. ເອົາ ລາວເປັນຜູ້ແປພາສາ ລາວເປັນຜູ້ແປໃຫ້ນຳຟັງ. ລາວກໍຈົນເວົ້າບໍ່ອອກ. So they need clothes, book, and to go to school. ພວກ supply And I worry about ເຂົາກໍຕ້ອງການ supply. about my children. ແຕກຊິໄດ້ວ່າ. ແຕ່ວ່າອັນນີ້ແມ່ນຖ່າຍຕອນໃດ ສະໄໝໃດ? ບໍ່ດອກ ແບບ ເຂົາເຈົ້າແບບອາດຈະສ້າງຕົວຢ່າງຂຶ້ນມາໃຫ້ເບິ່ງ. Lao is the most heavily bombed country per capita in the world. What the More bombs were dropped on Lao than by all sides during the Second World War. ຖືກບ້ານ ສົງຄາມໂລກຄັ້ງທີສອງ ອີ່ຫຼີ. ເອີ ຖືກບ້ານເຂົາເຈົ້າເລີຍ. ບໍ່ແມ່ນວ່າ ບໍ່ແມ່ນສາທິດທີ່ອັນນີ້ ຖ່າຍແທ້ນີ້ແຫຼະ ເພາະວ່າເບິ່ງຈາກໂປຣດັກຊັນໜ້າຈະດົນມາແລ້ວ. ບ້ານເຂົາກໍຢູ່ຫັ້ນເນາະເດ້ ບ້ານເຂົາ ບ້ານເຂົາເຈົ້າກໍຢູ່ຫັ້ນ. ອໍ ເອີ. Break right. Break right. Ready, ready. Now. Okay, going into a right turn now. ບໍ່ເຫຼືອເລີຍ. ບໍ່ແມ່ນໜ້ອຍໆ. ເຊື່ອວ່າອັນນີ້ແມ່ນຜົນຈາກສົງຄາມໂລກຄັ້ງທີສອງທີ່ລາວຖືກ. Over 2 million tons of munitions were dropped on Lao. 2 ລ້ານຕັນ. ແລ້ວເຮົາຊິເຫຼືອຫວາ? ພື້ນທີ່ເຮົາບໍ່ໄດ້ໃຫຍ່ຂະໜາດນັ້ນ. ລູກດຽວກໍຖືວ່າໜັກເຕີບແລ້ວເດ້. If they couldn't find their targets over Vietnam, there were free drop areas in Lao where the planes would drop their payload before returning to base. ເອີ. Because it was too dangerous to land with a full payload. Lao wasn't really part of the Vietnam conflict, but it was trafficked through, if you like, by the North Vietnamese forces as a supply route. Moving down from the north, men, oil, machines, the tools of war are fed along the Ho Chi Minh Trail to bolster the aggression in the south. That lifeline must be severed. When it is repaired, as it always is, it must be severed again. ອັນນີ້ແມ່ນພາບສະໄໝກ່ອນອີ່ຫຼີ. It's the war that never was, because no one had ever formally declared war with Lao. ເຈົ້າພະຍຸ The Lao people really are a victim of a conflict that was nothing to do with them. ຕ້ອງໄດ້ຫຼົບລີ້ໄພຢູ່ຫັ້ນແຫຼະ. Most of these items did explode ຄືຫຍັງນະ? as they were designed to do. ລະເບີດ. But the estimate is around ຄືຈະລວດເລີຍ. 30 percent. ນັ້ນແຫຼະ ເປັນລະເບີດທີ່ເຂົາເຈົ້າປ່ອຍລົງ. ປ້າ ມັນລູກໃຫຍ່ປານນີ້ພຸ້ນນະ. ຊີດ. To this day, millions of them still exist. ປ້າ ຕິໂຕ ໃຫຍ່ຫຍັງວະ ເຂົາເຈົ້າຕ້ອງໃຊ້ຫຼາຍລຳ. They are literally laying in fields like onions. ແລ້ວມັນ What would normally be ideal land ມັນຖົມ can't be used because it's a vegetated surface of the moon. ເວລາເຮັດສວນ ເອີ ແມ່ນ ມັນບູມຂຶ້ນມາເລີຍໄດ໋. The predominant means of survival in Lao is farming enough land to feed their family. ກໍຈະບໍ່ຮູ້ເດ້. 70 percent of people in Lao who live in rural areas are food insecure. They don't have enough food to feed their families for a whole year. 70 ເປີເຊັນເລີຍ ຫຼາຍເດ້. Laos is one of the poorer countries in the world. We're talking about people who really do live on the edge of survival. But Laos has this additional burden of bombs. It's a form of pollution, a very dangerous form of pollution. ຕົວນ້ອຍຫັ້ນແຫຼະທີ່ຍັງແບບມັນຍັງບໍ່ແຕກ ທີ່ມັນຍັງ These munitions are still as dangerous now as the day they were dropped. Lighting a fire can be dangerous. Farming your land can be dangerous. Going to school or travelling to the next village can be dangerous. ທັງເຮັດວຽກນຳ ເຮົາສ່ຽງເດ້ວ່າບໍ່ຮູ້ວ່າພື້ນດິນຕົວໃດ. Poor rural populations are left with a very hard dilemma. ໄປຖືກປຸບນີ້ Do they remain hungry, suffering starvation and poverty, or do they risk potential harm? At the back of their minds is always this thought, am I going to hit an item of unexploded ordnance? ແຕ່ພາກກາງນີ້ It's playing the odds. UXO contamination and the clearance of it is a life and death issue. There are people injured, killed and severely maimed on a regular basis. This can have a very long-term, lifelong, generational economic effect on that family. Devastating. ມາຄຳນີ້ແຮງ. ເຮັດອີ່ຫຍັງກໍແບບສ່ຽງໄປເບິດເລີຍ. One of the impacts of unexploded ordnance that is harder to see and understand is the psychological impact. The worry, the stress, the burden that it causes. ຮູ້ສຶກວ່າຢ້ານຫຼາຍ ເກີດຢ້ານ ແລ້ວເກີດອຸບັດຕິເຫດ ແລ້ວຢູ່ແບບແຖວນອກຫັ້ນນະ ແບບເດັກນ້ອຍແຮ່ງແບບແລ່ນໄປຫຼິ້ນຫັ້ນຫຼິ້ນນີ້ຕະຫຼອດ ແຖວປ່າແຖວດົງ. ທາງຊາຍກໍອາດຈະແບບບໍ່ຄ່ອຍມີທາງຊາຍ. ເຂົາມັກຂີ່ລົດຖີບເອງນະ. ແລ່ນຫຼິ້ນ ແລ້ວບໍ່ໄດ້ຮູ້ເລີຍວ່າມັນຊິຢູ່ບ່ອນໃດ. ແລ້ວຄັນແບບມັນເປັນກ້ອນ ແນ່ນອນວ່າເດັກນ້ອຍຕ້ອງບໍ່ຮູ້ວ່າມັນຫຍັງ. ຄັນແບບຫຼົງເອົາມືໄປຈັບໄປຕ້ອງຈັ່ງຊີ້ ມັນກໍແບບນັ້ນໄດ້. ບາງໜ່ວຍມັນກໍຈະຢູ່ໃນນ້ຳເນາະ. ເພາະວ່າພື້ນນະມັນຈະນຸ້ມເດ້ ມັນຈະເຫຼວ ຄັນຢຽບເຂົ້າໄປ. ຍາມນີ້ກໍມັນຢ້ານກົວຫຼາຍ ຢ້ານອັນລູກອັນ ແມ່ນ. ສ່ວນຫຼາຍນີ້ຄົນໃຊ້ສຽມໃຊ້ຈົກນີ້ແຫຼະ ເພາະວ່າສຽມມັນແຂງ. ເຂົາບໍ່ຮູ້ນະ ຍັງເຂົາຫຼິ້ນ. ແມ່ນ ຍັງເຂົາຫຼິ້ນ. ແລ້ວວ່າມັນເສຍຊີວິດໄປກໍເປັນໄດ້ ລະເບີດນີ້ນະ. ແລ້ວຄົນເສຍຊີວິດກໍອັນນີ້ກໍຫຼາຍນຳ ແຕ່ຄົນລອດກໍມີຢູ່. ສ່ວນໜ້ອຍກໍສ່ວນໜ້ອຍ ແຕ່ລອດມາກໍຄືທີ່ເຮົາເຫັນຫັ້ນແຫຼະ. ກໍຈະມີຜົນກະທົບຕໍ່ຊີວິດເຂົາເຈົ້າເລີຍ ເບິດທັງຊີວິດ ແຂນຂາບໍ ຕາບໍ ຈັ່ງຊີ້ນະ. ບາງຄົນກໍພິການໄປເລີຍ. ແມ່ນ. ໂອ້ ມາຍກອດ ຄັນບໍ່ມີສາລະຄະດີນີ້ ສາລະຄະດີໂຕນີ້ ເຮົາອາດຈະບໍ່ຮູ້ເຖິງຄວາມເປັນມາຂອງພາກເໜືອ ຫຼື ຢູ່ໃສກໍແລ້ວແຕ່ ທີ່ເຂົາເຈົ້າຖືກຫັ້ນນະ. ຄົນທີ່ແບບໄດ້ຮັບຜົນກະທົບ ເຮັດຫຍັງກໍບໍ່ຢ້ານແລ້ວ ບັດນີ້ຢ້ານລູກລະເບີດ. ແມ່ນບໍ່? ໄປໃສກໍບໍ່ຢ້ານແຮງ ບໍ່ຢ້ານ. ໂຕນີ້ນີ້ກໍຈະມີອັນນັ້ນເດ້ ກໍຈະມີອົງກອນຊ່ວຍແລ້ວເດ້ ແບບ ມັນ ເຮົາກໍຄ່ອຍໆແບບເລີ່ມມີອັນ ເລີ່ມແບບສ້າງອົງກອນ ລົງໄປແບບ ເກັບກູ້ ລົງໄປຊ່ວຍເຫຼືອ. ເຫັນບໍ່ ເຫັນບໍ່ ມີລະ ມາລະ. ນີ້ເຈົ້າກຳລັງໄປໃສ? ເຂົາເຈົ້າກໍແບບ ອັນນີ້ກໍລົດຂອງ ເຂົາເຈົ້າເອີ້ນຫຍັງ ລົງພື້ນທີ່ນະ. MAG is a humanitarian financial organization working in conflict and post-conflict countries around the world. Around the world ພຸ້ນໃດ ທົ່ວໂລກ ແປວ່າເຂົາເຈົ້າກໍລົງມາລາວນຳ. Our aim is to remove the remnants of war so that people can resume their lives without any unnecessary risk. ຄົນລາວໄວລຸ້ນເຮົາເອງ ໄວໜຸ່ມທີ່ເຮັດວຽກຢູ່ຫັ້ນ ລາວຊ່ວຍລາວ. ນີ້ ອັນນີ້ໜ້າຈະເປັນຄົນລາວແມ່ນບໍ່? ແມ່ນ. ຄົນລາວທີ່ຢູ່ໃນອົງກອນແມ່ນບໍ່? ເອີ ແມ່ນໆໆ ດີ ເພິ່ນກໍຈະໃສ່ ລາວຊ່ວຍລາວ ລາວຊ່ວຍລາວ ຊ່ວຍກັນ. ເພງຂຶ້ນແລ້ວຟີລ All of our teams are staffed by Lao nationals. That team is busy all the time. If we had four teams or six teams or eight teams, they would all be busy. We simply cannot meet the demand. ອຸປະກອນກໍຕ້ອງຄົບອີກ. ມັນກໍສ່ຽງນະ. ແມ່ນ ສ່ຽງ ສ່ຽງສຸດໆ. ສົມມຸດເຮົາບີບໄປແລ້ວ ບ່ອນເຮົາບີບມີນຳອີກຊີ້ນະ. ລະອຽດຢ່າງໜຶ່ງ ຕ້ອງມີເຄື່ອງວັດວ່າບ່ອນໃດມີລະເບີດ. Our staff are a role model to other people. They're performing an activity which many people consider to be very risky. Yeah, risky. They're making a positive social contribution to the development of their nation. ມັນກໍຈະຕ້ອງມີແລວກວດອີກ ແລວສີແດງ ແລວສີແດງ. ແບບພື້ນທີ່ນີ້ກວດແລ້ວ ພື້ນທີ່ນີ້ແບບຍັງບໍ່ກວດຈັ່ງຊີ້. ຕ້ອງໄດ້ຊ້າອີກ ແລ້ວເທີຄິດເບິ່ງ ພູລູກໜຶ່ງໃຫຍ່ສ່ຳໃດ. ໂອ້ ຕ້ອງໄດ້ໃຊ້ຄວາມອົດທົນພະຍາຍາມ ແລະໃຊ້ຈັກທີມຈຶ່ງຊິເບິດ ແມ່ນບໍ່ລະ? ນີ້ວ່າ ໜ້າຈະເປັນຈັ່ງຊັ້ນ. ນີ້ເຫັນບໍ່ ເຂົາເຈົ້າຕ້ອງສ່ຽງອີ່ຫຼີເພື່ອຊ່ວຍ. If they get a signal, they stop and they mark. ໂອ້ ແບບມັນຈະເປັນ ບໍ່ໄກ ບໍ່ໄກ ບໍ່ໄກຈາກຊາວບ້ານເລີຍເດ້ ເຂົາເຈົ້າກໍເຮັດນາເຮັດຫຍັງຢູ່ຫັ້ນ ແລ້ວລະເບີດຢູ່ນີ້. Later in that same day, it will be blown up using explosives. ອໍ ຄວາມໝາຍແມ່ນໂຕທີ່ວ່າຖືກຝັງຢູ່ອາດຈະບໍ່ໄດ້ແຕກງ່າຍ ເຂົາເຈົ້າຈຶ່ງວາງໂຕເມັດສີສົ້ມໆໃສ່ນີ້ ແລ້ວກໍຕໍ່ສາຍໄປຍາວໆພຸ້ນແຫຼະ ເພື່ອສົ່ງສັນຍານໃຫ້ໂຕນີ້ເຮັດໃຫ້ແຕກຫັ້ນນະ. ເຫັນບໍ່? ເຫັນບໍ່? ແມ່ກໍປອດໄພດີ ຂັບລົດນະ ກຽມພ້ອມແລ້ວ. ໂອເຄ ນັບໂລດ ນັບ. ກຽມພ້ອມຊິ ຫ້າ ສີ່ ອັນນີ້ແມ່ນລົງສະໜາມແທ້ເດ້ນີ້ ສາມ ຕົວຈິງ ສອງ ໜຶ່ງ. ອຸ້ຍ ສະດຸ້ງ ເປັນຈັ່ງຊັ້ນແຫຼະ. ນີ້ຄືສິ່ງທີ່ຍັງບໍ່ເບິດເທື່ອ ສະເພາະລະເບີດແຕກອອກຕະກີ້ຢູ່ຂອງພີ້ ມັນມີຫຼາຍທາງໜ່ວຍທີ່ສຸດ. ລັດໄປຍ່າງໄປຈາກເຮືອນໄປມັນປະມານ 2-3 ແມັດໜ້ອຍໜຶ່ງ 2-3 ແມັດໜ້ອຍໜຶ່ງ. ເຫັນບໍ່ 2-3 ແມັດໜ້ອຍໜຶ່ງ ເຈີອີກ 2-3 ແມັດກໍອີກເທື່ອໜຶ່ງອີກ ແຕ່ວ່າມັນລຽນໆກັນເລີຍ. ເຂົາເຈົ້າຖິ້ມລົງມາຖີ່ກັນເລີຍເດ້. ແມ່ນ ບິນຖິ້ມ ໄລຍະຫຼັງຖືວ່າຄົນກໍແຕ່ລະປີໜຶ່ງເສຍປີສອງຄົນສາມຄົນ. ເຫັນບໍ່ ປີໜຶ່ງ. ແຕ່ປັດຈຸບັນກໍໜ້າຈະເກັບກູ້ໄດ້ຫຼາຍສົມຄວນແລ້ວ ແຕ່ກໍຍັງບໍ່ເບິດ. ຂ້າພະເຈົ້ານີ້ແຫຼະຖືກຢູ່. ລາວກໍຖືກ ບໍ່? ແຕ່ລາວບອກວ່າລາວໂຊກດີ. ເອົາວ່າ ແມ່ນ ຖືວ່າໄດ້ຮັບການເຊິ່ງກູ້ລະເບີດນີ້ເຂົ້າມາ. ຫຼືວ່າລາວໂຊກດີ ລາວບໍ່ຖືກຫວາ? ກໍມັນຍັງ ລາວຖືກ ລາວຍັງບໍ່ເປັນຫຍັງ. ໄທແລ້ວກໍຖືວ່າກໍຫາກບໍ່ຈວບແລ້ວ ແຕ່ນອກຈາກວຽກທີ່ບ່ອນ ລາວບໍ່ໄດ້ຖືກຕິບໍ? ບ່ອນການຜະລິດກໍປອດໄພ. ຮູ້ສຶກວ່າລາວບໍ່ໄດ້ເປັນຫຍັງ ຫຼືເຮົາຟັງຜິດ? ທີ່ວ່າລາວບອກວ່າໂຊກດີ ແມ່ນໂຊກດີທີ່ມີທີມເກັບກູ້ມາກ່ອນ. ລະເບີດຢູ່ໃນແຜ່ນດິນນີ້ ມັນອາດຈະສະຫງົບ. Without UXO clearance, development in Laos is stalled. The UXO has to be cleared before communities or development agencies can access that land. These are the simple things that many of us take for granted, which are simply not possible to do until the bombs are cleared. ແມ່ນ Extension of farming land, ມັນຊິແບບພັດທະນາອີ່ຫຍັງໄປບໍ່ໄດ້ເລີຍ ຄັນແບບລະເບີດມັນຍັງຢູ່. Schools, providing clean water. The problem is finite. You know, once these items have been cleared, they're cleared. They are no longer. It's a huge investment in the future of those communities. Finding resources to meet the demand is one of our biggest challenges. ຄືຍົນເລີຍ. We need more people to be involved. ເພາະວ່າໃຫຍ່ຫັ້ນນະ. Anybody who would like to make an investment in a very poor society. ທີມງານເຂົາເຈົ້າກໍມີຈິດໃຈຢາກຊ່ວຍເຫຼືອລາວ ຊ່ວຍລາວ. This is a man-made problem, and we have a responsibility to clear it and ensure that the legacy of the conflict is cleared for the generations to come. ແມ່ນ ຄັນເຫັນເດັກນ້ອຍແບບຊີ້ ເຮົາກໍແບບຢາກໃຫ້ເຂົາເຈົ້າມີຄວາມສຸກ ພັດທະນາຈັ່ງຊີ້ນະ ບໍ່ຕ້ອງໃຊ້ຊີວິດຢ່າງລະແວງ. ແມ່ນໆໆ. Affected by landmines and UXO. Remnants. ນີ້ ອັນນີ້ຄື Director of Photography, Producer ກັບ Executive Producer. ອັນນີ້ຄືທີມງານແມ່ນບໍ່? ທີມງານ ຄືທີມງານ ເພາະວ່າຈະມີ ໂອ້ ຄົນລາວເລີຍ ຄົນລາວເລີຍ. ອັນນີ້ແມ່ນຝ່າຍຄົນລາວ ຈະມີທັງຝ່າຍຄົນຕ່າງປະເທດ ແລ້ວກໍຝ່າຍຄົນລາວນຳ. ຈົບ ກໍຈົບໄປແລ້ວເນາະທຸກຄົນ ກັບວິດີໂອທີ່ຄ້າຍໆຄືວ່າເປັນສາລະຄະດີທີ່ເຮັດໃຫ້ເຮົາຮູ້ເຖິງຜົນກະທົບຂອງລະເບີດທີ່ຍັງຕົກຄ້າງຢູ່ປະເທດລາວເນາະທຸກຄົນ. ເຊິ່ງທາງອົງກອນທີ່ໄດ້ເຂົ້າມາຊ່ວຍເຫຼືອກໍຈະເປັນອົງກອນຂອງ MAG MAG ແລ້ວກໍທີ່ວ່າຄົນລາວ ແມ່ນ ນຳກັນ ຝ່າຍຄົນລາວທີ່ວ່າຈະຢາກມີຈິດໃຈຢາກຈະຊ່ວຍຄົນລາວອີ່ຫຼີນຳກັນເນາະ. ເຊິ່ງເພິ່ນໄດ້ຮ່ວມມືກັນ ແລ້ວກໍຈະມີຝ່າຍຂອງຊ່າງພາບ ແລ້ວກໍຊ່າງຕາກ້ອງ ທີ່ວ່າໄປຖ່າຍສາລະຄະດີເລື່ອງນີ້ ເພື່ອມາໃຫ້ເຮົາເບິ່ງເຖິງຄວາມຮ້າຍແຮງ ແລະກໍຄວາມທີ່ວ່າຜົນກະທົບໄລຍະຍາວທີ່ເກີດມາຈາກສົງຄາມໂລກທີສອງ ທີ່ເຮົາໄດ້ຮັບ ແມ່ນ ຄືຕອນທີ່ວ່າເນາະ ຕອນທີ່ວ່າຊຶ້ງທີ່ສຸດຄືຕອນທີ່ວ່າສຳພາດຄົນທີ່ຖືກແທ້ໆ ຜູ້ທີ່ວ່າລາວຢູ່ເປັນ 20 ປາຍປີນະຫັ້ນນະ ຢູ່ບ້ານຫຼັງນັ້ນ ແລ້ວກໍແຕກຢູ່ບ້ານລາວເລີຍຫັ້ນນະ. ແລ້ວຄືເກັດບໍ່ວ່າລາວຖືກໄປແລ້ວລາວກໍແບບ ຖືກທັງແຂນ ທັງຂາ ທັງຕົນໂຕ ທັງໃບໜ້າ ເຮັດໃຫ້ລາວຕາບອດໄປ. ອັນນີ້ແຫຼະແມ່ນຜົນກະທົບ ຜົນກະທົບເລີຍ ຜົນກະທົບຮ້າຍແຮງ. ແມ່ນ ແລ້ວກໍບໍ່ແມ່ນລາວຄົນດຽວໃດ໋. ເອົາຈິງ ເຂົາເຈົ້າຖ່າຍມາແຕ່ຄອບຄົວດຽວ ແຕ່ວ່າຈິງມັນມີຫຼາຍ ອີກຫຼາຍ ມີຫຼາຍຄອບຄົວທີ່ຖືກກະທົບເນາະ ທີ່ຖືກຜົນກະທົບ. ບາງຄົນກໍແບບບໍ່ບາດເຈັບສາຫັດ ກໍເຖິງແກ່ຊີວິດເລີຍກໍມີ. ແມ່ນ ແມ່ນ. ເຊິ່ງວ່າຕົກປີ ຕາມທີ່ເຫັນຢູ່ໃນສາລະຄະດີນະ ບາງປີກະສອງສາມຄົນທີ່ວ່າເສຍໄປຍ້ອນວ່າຖືກລະເບີດລູກຫຼົງ. ບໍ່ມີ ແມ່ນ ບໍ່ຄວນມີໃຜມາເສຍຍ້ອນແບບຊີ້ ລະເບີດແບບຊີ້ ແມ່ນ ບໍ່ຄວນເລີຍ. ອີກຢ່າງໜຶ່ງ ການທີ່ມີລະເບີດແບບຊີ້ທີ່ຍັງຕົກຄ້າງຢູ່ ແລະ ຍັງບໍ່ແຕກ ຫຼືມັນຍັງບໍ່ໄດ້ເກັບກວາດເນາະ ໃຫ້ເບີດອອກໄປໃນແຕ່ລະພາກຫັ້ນນະ ຈະເຮັດໃຫ້ພາກນັ້ນຫັ້ນນະ ການພັດທະນາ ຫຼືວ່າຊຸມຊົນນະ ພັດທະນາຍາກຂຶ້ນ. ແມ່ນແລ້ວ ແມ່ນແລ້ວ. ເນື່ອງຈາກວ່າ ທຸກບາດກ້າວມັນມີຄວາມສ່ຽງຫັ້ນນະ. ທຸກບາດກ້າວມີຄວາມສ່ຽງ ແລະ ໂດຍພື້ນຖານຂອງຄົນຢູ່ແຖວນັ້ນຫັ້ນນະ ເຂົາເຈົ້າຕ້ອງໄດ້ປູກຝັງ ແມ່ນ ລ້ຽງຊີບ ລ້ຽງຊີບ ລ້ຽງ ເຊິ່ງເຂົາເຈົ້າກໍບໍ່ສາມາດຂະຫຍາຍຫຍັງໄດ້ຫຼາຍ ເພາະວ່າມັນສ່ຽງຕໍ່ລະເບີດຕ່າງໆ ເຂົາເຈົ້າຕ້ອງເຮັດຢູ່ໃນພື້ນທີ່ທີ່ເຊຟ ເຊິ່ງພື້ນທີ່ທີ່ເຊຟກໍບໍ່ໄດ້ເຊຟສະເໝີໄປ. ແຄ່ເຂົາເຈົ້າເຮັດມາຫຼາຍປີແລ້ວ ຄິດວ່າມັນບໍ່ມີຫຍັງ ມັນປອດໄພ ກໍເຮັດຕໍ່ໄປ ແຕ່ຄວາມເປັນຈິງແລ້ວມັນອາດຈະຢູ່ຂ້າງໆບ່ອນທີ່ເຮົາບໍ່ເຄີຍຢຽບ. ແມ່ນ ເຂົາເຈົ້າວ່າຈັກ 2-3 ແມັດກໍມີ 2-3 ແມັດ ມັນໂຄດຖີ່ເລີຍ ເຊິ່ງແບບ ມັນແບບ ມັນໃກ້ເກີນໄປ ແບບເຜີໆເຮົາຍ່າງໄປແລ້ວ ເຮົາບໍ່ຮູ້ເລີຍວ່າມັນຈະຢູ່ໃສນະ. ແມ່ນໆ. ແລ້ວເນື່ອງຈາກເຫດຜົນນັ້ນ ມັນຈະເຮັດໃຫ້ເນື້ອທີ່ໃນການປູກຝັງໜ້ອຍລົງ ເນື້ອທີ່ໃນການພັດທະນາກໍເຂົ້າບໍ່ເຖິງ ແລ້ວຈະເຮັດໃຫ້ເຂົາເຈົ້າດຳລົງຊີວິດແບບຊີ້ຢ່າງລະແວງຕະຫຼອດໄປເລີຍ. ແມ່ນ ແລ້ວກໍເຮັດໃຫ້ໃນເຂດນັ້ນນະ ແບບມັນບໍ່ມີການພັດທະນາ ແມ່ນໆ ອີ່ຫຍັງຈັກເທື່ອ. ແລ້ວກໍຜູ້ທີ່ວ່າຖືກອັນລະເບີດໄປຫັ້ນນະ ກໍມີຜົນກະທົບໄລຍະຍາວຕໍ່ຊີວິດເຂົາເຈົ້າ ເວົ້າງ່າຍໆຄືທັງຊີວິດຂອງເຂົາເຈົ້າເລີຍ. ແມ່ນ ແລ້ວກໍເຫັນບໍ່ ແບບຕົວຢ່າງວ່າແບບລາວເປັນຫົວໜ້າຄອບຄົວຊີ້ນະ ແທນທີ່ລາວຕ້ອງແບບຫາເງິນ ອອກໄປແບບເຮັດວຽກຫາເງິນຫຍັງຊີ້ ແຕ່ໄດ້ກັບເປັນກົງກັນຂ້າມ ເປັນເມຍລາວທີ່ໄດ້ອອກໄປຫາ ແລະ ອີກຢ່າງເມຍລາວກໍແບບເປັນຜູ້ຍິງແດ່ຫັ້ນນະ ແບບ ແລ້ວມັນຫາວຽກຍາກ ຫາວຽກຍາກ ມັນບໍ່ສາມາດແບບເຮັດວຽກທີ່ແບບໜັກໆໄດ້ ຄັນແບບເປັນຜູ້ຊາຍກໍວ່າອີກຢ່າງໜຶ່ງ. ແລ້ວກໍເວົ້າເລື່ອງຄວາມເມື່ອຍຫຍັງອີກເນາະ ເວລາອອກໄປຫາໄປເຮັດນາຫຍັງຊີ້ນະ ຜູ້ຍິງຄົນດຽວມັນເມື່ອຍ ແມ່ນບໍ່? ແລະ ອີກຢ່າງໜຶ່ງກໍຍັງສ່ຽງອີກວ່າຢູ່ນອກຈະມີລະເບີດບໍ່. ແມ່ນ ເຮົາບໍ່ໄດ້ຮູ້ເລີຍວ່າຈຸດນັ້ນຈຸດນີ້ຈະມີຫຍັງຊີ້. ແມ່ນ ແຕ່ເຂົາເຈົ້າຈຳເປັນຕ້ອງເຮັດເພື່ອຄວາມຢູ່ລອດ. ແມ່ນ. ອັນນີ້ຄືເຂົາເບິ່ງແລ້ວນ້ຳຕາເຂົາຊຶມເລີຍ ຊຶມແບບ ແບບເວົ້າບໍ່ອອກ ເວົ້າບໍ່ອອກ ເວົ້າບໍ່ອອກ ແບບບາງເທື່ອເຫັນລະເບີດແບບ ເຊີ້ຍ ມັນແຕກແບບບໍ່ແມ່ນນ້ອຍໆເລີຍ. ແມ່ນ ຈັ່ງຊີ້ແຫຼະ ແບບຖ້າຫາກແບບບໍ່ເກີດນຳຜູ້ໃດຫັ້ນນະ ແມ່ນໆ ເຮົາຈະບໍ່ ເຮົາໃຊ້ຊີວິດຢູ່ແບບ ເອີຍ ບໍ່ໄດ້ຄິດວ່າ ເອີຍ ແບບອີກຝັ່ງໜຶ່ງເຂົາເຈົ້າເປັນຈັ່ງໃດ ເກີດຫຍັງຢູ່ຊີ້ນະ. ເຮົາຈະແບບບໍ່ຮູ້ເລີຍວ່າ ອັນມັນນັ້ນ ເຮົາຮູ້ສຶກແນວໃດ ຄັນເຮົາແບບບໍ່ເປັນເຂົາເຈົ້າ ຄັນບໍ່ເກີດກັບເຮົາອີ່ຫຼີຫັ້ນນະ. ແມ່ນ. ໂອ້ ຮູ້ສຶກວ່າສາລະຄະດີເລື່ອງນີ້ນີ້ນະ ມີຄວາມແບບສຳຄັນຫຼາຍ ສຳຄັນອີ່ຫຼີໃດ໋. ຄັນສົມມຸດວ່າຜູ້ໃດທີ່ວ່າຍັງແບບບໍ່ຮູ້ອີ່ຫຍັງຊີ້ນະ ສາມາດມາເບິ່ງສາລະຄະດີຕົວນີ້ໄດ້. ເຊິ່ງວ່າຄົນທີ່ເຂົ້າມາຊ່ວຍເຫຼືອກໍເປັນຄົນລາວດ້ວຍກັນເອງເນາະ ທີ່ຮ່ວມມືກັບອົງກອນ MAG ທີ່ວ່າມີຈິດໃຈທີ່ວ່າຢາກຊ່ວຍເຫຼືອປະເທດລາວອີ່ຫຼີ ເພື່ອຢາກໃຫ້ຄົນທີ່ວ່າຢູ່ໃນຊຸມຊົນທີ່ຢູ່ເຂດນັ້ນ ແບບຫຼຸດພົ້ນ ຫຼຸດພົ້ນຈາກຄວາມສ່ຽງ ຄວາມລະແວງ ຄວາມບໍ່ມີຄວາມສຸກ. ເພາະວ່າຄືເຂົາເຈົ້າເວົ້າວ່າເດັກນ້ອຍສ່ວນຫຼາຍກໍມັກຫຼິ້ນມັກຫຍັງ ແມ່ນໆ ແລ້ວຄັນຖືກກໍຕາຍກໍມີຊີ້ນະ. ແມ່ນ. ຄືແບບວ່າກໍເຂົ້າໃຈບໍ່ ເດັກນ້ອຍເຮົາກໍຫຼິ້ນໆກັນໄປ ກໍຫຼິ້ນໆກັນໄປ ໂດຍທີ່ແບບບໍ່ໄດ້ແບບລະວັງອີ່ຫຍັງຊີ້ ເພາະວ່າແບບເຂົາເຈົ້າກໍແບບໃນເຂດຊົນນະບົດເນາະ ເຂົາເຈົ້າກໍແບບໄປມາຫາສູ່ກັນຢູ່ແລ້ວຫັ້ນນະ ແບບເຮົາກໍບໍ່ຮູ້ວ່າບາດກ້າວນີ້ຈະແບບມີລະເບີດ ແລະ ບາດກ້າວນີ້ອາດຈະແບບບໍ່ມີກໍໄດ້ຊີ້ນະ. ມັນກໍເລີຍແບບເປັນຄວາມສ່ຽງຂອງເຂົາເຈົ້າ. ເວົ້າງ່າຍໆຄືໃຊ້ຊີວິດດ້ວຍຄວາມລະແວງ ບໍ່ມີຄວາມສຸກເລີຍ. ແມ່ນ ທຸກມື້ ໂອ້ ກໍແອບອັນນັ້ນຢູ່ເດ້ ໃຈຫາຍ ໃຈຫາຍໃຈຄວ່ຳຢູ່ເດ້ກັບອັນສິ່ງທີ່ເກີດຂຶ້ນ ເຊິ່ງວ່າປົກກະຕິແລ້ວເຮົາກໍບໍ່ໄດ້ຮູ້ຂະໜາດນີ້. ແມ່ນໆ ຕອນເຮົາຮຽນຢູ່ໃນປຶ້ມແມ່ນບໍ່ທຸກຄົນ ມັນກໍຈະມີຢູ່ຂໍ້ມູນຕ່າງໆ ຮູ້ກໍແນບມາຢູ່ ແຕ່ກໍຮູ້ບໍ່ມີສີ. ແມ່ນ ມັນເຄື່ອນໄຫວບໍ່ໄດ້ ເຄື່ອນໄຫວບໍ່ໄດ້ ເປັນພາບຊື່ໆ ບໍ່ໄດ້ເຫັນວ່າມັນລະເບີດຈັ່ງໃດ ແລ້ວເຮົາບໍ່ໄດ້ສຳພາດເຖິງຄົນທີ່ຖືກອີ່ຫຼີ ຄວາມຮູ້ສຶກເຮົາບໍ່ໄດ້ໄປຟັງເຂົາເຈົ້າສຳພາດອີ່ຫຼີຊີ້ນະ. ເຊິ່ງສາລະຄະດີຕົວນີ້ນະ ຮູ້ສຶກວ່າກິນໃຈຫຼາຍ ແລ້ວກໍມີຄວາມໝາຍທີ່ສຸດເລີຍເນາະ. ແມ່ນ ແລ້ວກໍສຳຄັນທີ່ສຸດເລີຍ. ເວົ້າເຖິງເລື່ອງປະຫວັດສາດໃດໆນຳ ຢາກໃຫ້ແບບທຸກຄົນເຂົ້າໄປເບິ່ງ ແລ້ວກໍສຶກສາຮຽນຮູ້ໄດ້ກັບວິດີໂອຕົວນີ້ເລີຍເນາະ ທີ່ເພຈປະຊາຊົນລາວສາມັກຄີກັນ ທີ່ວ່າເປັນຮູບທຸງຊາດລາວຫັ້ນແຫຼະ ເຊິ່ງເພິ່ນສ້າງຂຶ້ນມາ ແລະ ເຮັດວິດີໂອນີ້ໂພສລົງ ເພື່ອທີ່ຈະຢາກໃຫ້ຮູ້ວ່າດຽວນີ້ສະຖານະການຢູ່ຝັ່ງນັ້ນເປັນຈັ່ງໃດແລ້ວ ແລ້ວເຂົາເຈົ້າກຳລັງເກັບກູ້ ເຮົາຕ້ອງເປັນກຳລັງໃຈໃຫ້ເຂົາເຈົ້າທຸກຄົນ. ແມ່ນລະ. ເຊິ່ງວ່າເຫດການນີ້ຫັ້ນນະ ເປັນເຫດການທີ່ເກີດຂຶ້ນ ຫຼືວ່າເປັນຜົນທີ່ເກີດຂຶ້ນຈາກສົງຄາມໂລກຄັ້ງທີສອງ ທີ່ທາງຝັ່ງຕ່າງປະເທດເນາະ ເພິ່ນໄດ້ສົ່ງແບບ ເຂົາເອີ້ນວ່າຫຍັງ? ຖິ້ມລະເບີດລົງມາໃສ່ຈັ່ງຊີ້ນະ. ແຕ່ຄັນຟັງບໍ່ຜິດໃດ ຕາມຕົ້ນໆທີ່ວ່າເຂົາເຈົ້າເວົ້າຫັ້ນນະ ແມ່ນເຂົາເຈົ້າຊິບິນລອດແຖວຫວຽດນາມຫັ້ນນະກ່ອນ ແລ້ວຫາບ່ອນຖິ້ມຫຍັງບໍ່ໄດ້ລະຊິມາຖິ້ມຢູ່ລາວ. ໂຕທີ່ເຫຼືອແລ້ວກໍປ່ອຍໃຫ້ມັນເບິດ ເພາະວ່າເຂົາເຈົ້າບໍ່ຢາກເອົາກັບມາຊີ້ນະ. ແມ່ນ ບໍ່ຢາກເອົາກັບເຂົ້າໄປຫາ ກໍປ່ອຍໃຫ້ມັນໄປເບິດ. ແລ້ວມັນມາຕົກຢູ່ທີ່ລາວບາດນີ້ ເມື່ອຕົກຢູ່ທີ່ລາວແລ້ວກໍມັນຍັງມີໂຕແຕກແດ່ ໂຕຍັງບໍ່ແຕກແດ່. ແມ່ນ ໂຕບໍ່ແຕກຫັ້ນແຫຼະແມ່ນອັນຕະລາຍທີ່ສຸດເລີຍ. ແມ່ນ ເຊິ່ງວ່າດຽວນີ້ເຮົາກໍຍັງຖືກຜົນກະທົບຢູ່. ແມ່ນ ທາງພາກທີ່ຄົນທີ່ຢູ່ຫັ້ນອີ່ຫຼີ ເຊິ່ງເຮົາກໍເຫັນອັນນີ້ ເຮົາກໍຮູ້ສຶກວ່າ ມັນເປັນຈັ່ງຊີ້ເນາະ ບໍ່ແມ່ນວ່າສະຫງົບເບິດໃດ. ແມ່ນ ຟາກເຮົາ ຟາກກາງອາດຈະສະຫງົບ ແຕ່ທາງຟາກເຂົາເຈົ້າຢູ່ນະ ລະແວງ ໃຊ້ຊີວິດຢ່າງລະແວງທຸກມື້. ເຊິ່ງເຫດການນີ້ນະທຸກຄົນ ເປັນເຫດການທີ່ວ່າໃຫ້ອະໄພໄດ້ ເພາະມັນເປັນສິ່ງທີ່ເກີດໃນອະດີດ ຫຼາຍປີແລ້ວ ແຕ່ວ່າເຮົາຫ້າມລືມ ເພາະວ່າມັນເປັນເຫດການທີ່ແບບເກີດຂຶ້ນໃນອະດີດເນາະ. ແມ່ນ ແມ່ນ ແມ່ນບໍ່? ແມ່ນ ເກີດຂຶ້ນໃນອະດີດ ເປັນຄວາມຈິງ ແບບມັນບໍ່ແມ່ນນິຍາຍ ຫຼືບໍ່ແມ່ນຫຍັງແຕ່ງຂຶ້ນມາ ມັນເປັນຄວາມ ຄວາມຈິງທີ່ຍັງມີຢູ່ປະເທດລາວໃນຕອນນີ້ ແລະ ຍັງເກັບກູ້ບໍ່ທັນເບິດເນາະ ແລ້ວຄົນທີ່ໄດ້ຮັບຜົນກະທົບກໍຄືປະຊາຊົນລາວເອງ. ແມ່ນ ສະນັ້ນແລ້ວໃຫ້ອະໄພໄດ້ ແຕ່ເຮົາຫ້າມລືມວ່າທີ່ມັນເຄີຍເກີດຂຶ້ນ. ແມ່ນແລ້ວ ທຸກຄົນເນາະ ແລ້ວຕ້ອງໃຫ້ກຳລັງໃຈດ້ວຍທຸກຄົນ ຕ້ອງໃຫ້ກຳລັງໃຈຄົນລາວກັນເອງທີ່ຊ່ວຍຄົນລາວເນາະ ແລ້ວສາມາດເຂົ້າໄປກົດໄລ ກົດແຊ ກົດຕິດຕາມເພຈປະຊາຊົນລາວສາມັກຄີໄດ້ທຸກຄົນເນາະ. ສຳລັບມື້ນີ້ກະເປັນເວລາອັນເໝາະສົມແລ້ວ ພວກເຮົາກະມາໃຫ້ຄວາມຮູ້ໂຕເອງ ແລ້ວກະຄົນທີ່ວ່າເບິ່ງຣີແອັກຊັນເຮົາມາຮອດມື້ນີ້ວ່າ ນະ ທາງພາກນັ້ນທີ່ວ່າເພິ່ນເກັບລະເບີດຢູ່ນະເປັນຈັ່ງໃດເນາະ ແລ້ວຄົນທີ່ຖືກຜົນກະທົບນັ້ນ ເພິ່ນໄດ້ຮັບຜົນຫຍັງຕໍ່ຊີວິດເພິ່ນແດ່ ແລ້ວປະຊາຊົນທຸກຄົນກໍຄືເປັນຈັ່ງໃດ. ຄັນໃຜຢາກເບິ່ງເພີ່ມຕື່ມກໍສາມາດໄປຕິດຕາມເພຈເພິ່ນໄດ້ເນາະ ແລະ ສຳລັບໃຜທີ່ວ່າຊອກເພຈບໍ່ເຫັນເນາະ ເຮົາຈະເອົາລິງໄວ້ໃຫ້ຢູ່ກ້ອງ description ຕົວນີ້ເນາະ ສາມາດເບິ່ງຢູ່ທີ່ຂໍ້ຄວາມເລີຍເດີທຸກຄົນເດີ description ເຮົາຈະມີລິງຂອງເພຈເພິ່ນໄວ້ໃຫ້ເນາະ ຫຼືວ່າໃສ່ແຮັຊແທັກ UXO ກໍໄດ້ ຫຼືວ່າແຮັຊແທັກລະເບີດແຕກທີ່ຕົກຄ້າງຢູ່ລາວ ໂດຍ ເຮົາຈະເຫັນເນາະ ຈະເຫັນຂຶ້ນມາເລີຍ ຢູ່ເຟສບຸກ. ແມ່ນລະ ຢູ່ເຟສບຸກ. ແມ່ນ ເຊິ່ງວິດີໂອນີ້ທີ່ເຮົາຣີແອັກ ເຮົາຈະເອົາລົງທາງເຟສບຸກ ແລະ ຢູທູບນຳ ແລະ ສຳລັບໃຜທີ່ຢາກຕິດຕາມເຮົາ ຫຼືວ່າຢາກສະໜັບສະໜູນ ກໍສາມາດກົດໄລ ກົດແຊ ແລ້ວກໍກົດຊັບສະໄຄຣບຊ່ອງຂອງເຮົາໄດ້ເນາະ ຢູ່ທີ່ຢູທູບນະ ສາມາດເສີດວ່ານ້ຳຟ້າໂປເຕ້ ຫຼືວ່າຊື່ຊ່ອງເລີຍແມ່ນ V Channel ໄດ້ ແລ້ວກໍຢູ່ເຟສບຸກຂອງເຮົາຈະຊື່ເພຈວ່ານ້ຳຟ້າໂປເຕ້ Channel ເນາະທຸກຄົນ. ສຳລັບມື້ນີ້ພວກເຮົາຂໍຕົວລາໄປກ່ອນນະທຸກຄົນ ບາຍບາຍ ສະບາຍດີ. ສະບາຍດີ ຍິນດີຕ້ອນຮັບເຂົ້າ ສາມ ສອງ ໜຶ່ງ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງ V Channel ກັບຊ່ວງ V React V React ຕົວະ ຖ່າຍເບື້ອງຫຼັງ ຄົນນີ້ຖ່າຍເບື້ອງຫຼັງ ສາມ ສອງ ໜຶ່ງ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງ V Channel ກັນນະ ຄົນ ສາມ ສອງ ເອົາໃໝ່ ສາມ ໃຈເຢັນ ໃຈເຢັນ. ຜົນກະທົບທີ່ ຫຍັງກໍວ່າ ອັນ ຫຍັງກໍວ່າ ເອົາໃໝ່ ເອົາໃໝ່ ເຖິງ ເຊິ່ງວ່າຄລິບນີ້ເນາະ ເຮົາຈະໄປເບິ່ງກ່ຽວກັບ ເວົ້າກ່ຽວກັບເຖິງການ ກ່ຽວກັບເຖິງ ສະບາຍ.